ໄປນະ ຮ່ວມເກາະນຳພວກເຮົາແລ້ວ ຂຶ້ນໄປແລ້ວ ຜ້າແດງນາງໄອ. ຮະ? ຊາວບ້ານໃດນີ້ນະ? ຮະ? ໂພນສະຫວ່າງ. ໂອ້ ຊື່ຫຍັງ? ຊື່ຫຍັງ? ຮະ? ຊາວໂພນສະຫວ່າງເນາະ. ໃຫຍ່ພິລຶກເນາະ. ເຮັດໃຫ້ໄດ້ຕາມຮີດຄອງປະເພນີ ເຮັດໃຫ້ໄດ້ຮີດ 12 ຮີດ 12 ຂອງລາວເຮົາກໍຄືມີ ແຕ່ລະປີ ແຕ່ລະປີ ແຕ່ລະເດືອນຕ້ອງມີບຸນປະຈຳປີ ມີບຸນປະຈຳເດືອນ ອັນນັ້ນເພິ່ນເອີ້ນວ່າຮີດ 12 ເຈົ້າ. ບັ້ງໄຟແສງຈະເລີນ ແສງຈະເລີນສອງ ເພິ່ນຈຸດບູຊາເນາະ ຢູ່ຮ້ານໃຫຍ່ເນາະ ຢູ່ຮ້ານໃຫຍ່ ສະໜັບສະໜູນໂດຍຍຳຈີບແຊບຊອຍ ຍຳຈີບແຊບຊອຍ. ຈຸດນີ້ກັບຈຸດນີ້ ມາຈາກນະຄອນຫຼວງວຽງຈັນເນາະ ອັນນີ້ເພິ່ນອຸປະຖຳບ້ານແສງຈະເລີນເນາະ. ບັ້ງໄຟຂອງທ່ານດອນ ປກສ ແຂວງ ຂຶ້ນໄປແລ້ວເນາະ ຂຶ້ນໄປແລ້ວ. ບັ້ງໄຟທ່ານດອນ ປກສ ແຂວງ ຊິຮອດບໍ່ເນາະ ສະຫວັນຊຳຟ້າ ຫຼືວ່າຮອດແລ້ວເນາະ. ເອົາ ຕິດຕາມຊົມເຊຍນຳກັນເດີ ລະມັດລະວັງນຳກັນເດີ ພໍ່ແມ່ພີ່ນ້ອງຜູ້ຊົມຜູ້ເຊຍ ຢ່າລະບັ້ງໄຟຊິຕົກໃສ່ຫົວ. ເອົາ ຄະນະບັ້ງໄຟ ຄະນະເສື້ອສີສົ້ມ ສີຕອງອ່ອນນີ້ ແມ່ນທີມງານມາຈາກບ້ານແສງຈະເລີນເນາະ. ບັ້ງໄຟເອີ້ນວ່າແສງຈະເລີນສອງເນາະ ເພິ່ນຈະຈຸດບູຊາ. ອັນນີ້ກໍສົມໜ້າສົມຕາເນາະ ບ້ານແສງຈະເລີນ ບ້ານດົງເງິນ ແລ້ວກໍມີຊື່ສຽງຫວຽດນາມ ເຄີຍເປັນເຈົ້າຂອງບັ້ງໄຟມາຫຼາຍໆສິບປີເນາະ. ເມືອງຊຽງຂອງເຮົາກໍໄດ້ບົດຮ່ຳບົດຮຽນ ກໍເປັນບັ້ງຟືນບັ້ງໄຟຂຶ້ນມາ ລິເລີ່ມຂຶ້ນມາເນາະ. ສະນັ້ນ ທ່ານຜູ້ຊົມທັງຫຼາຍ ຊ່ວຍກັນເບິ່ງ ຊ່ວຍກັນເຊຍເນາະ ເຮັດໃຫ້ພວກເຮົາມີຄວາມມ່ວນຊື່ນລື່ນເລີງເນາະ. ບ້ານແສງຈະເລີນສອງເນາະ ບັ້ງທີສອງຂອງເພິ່ນກຳລັງຂຶ້ນຮ້ານ ເຊິ່ງໄດ້ຮັບການສະໜັບສະໜູນຈາກຮ້ານຍຳຈີນແຊບຊອຍ ຈາກນະຄອນຫຼວງວຽງຈັນ. ຊິແຊບຫຼືບໍ່ ລໍຖ້າຊີມພ້ອມກັນເນາະ. ແລະ ແລ້ວກຳລັງຊິຂຶ້ນຮ້ານແຂ່ງຂັນ ແມ່ນຂອງພາກສ່ວນ ເອົາຫຍັງຂອງຫ້າງມາແດ່ເດີ ມັນແລ່ນກັບຄືນມາເນາະ. ອັນບັ້ງໄຟແຂ່ງຂັນຂອງເຮົາຫັ້ນນະເນາະ ມັນຫຼາຍບັ້ງ ມັນຊິແລ່ນກັບຄືນມາຫາບ້ານ ເອົາຫຍັງໄປຮອງຫ້າງແດ່ເດີ. ຢ້ານວ່າບັ້ງໄຟຊິໄປຕົກໃສ່ອັນເຮືອນພໍ່ແມ່ປະຊາຊົນຊາວເມືອງຊຽງພວກເຮົານີ້ດອກເນາະ. ເອົາຫຍັງຮອງຫ້າງມາແດ່. ບັ້ງໄຟແສງຈະເລີນສອງ ຈູດບູຊາ ອຸປະຖຳໂດຍຍຳຈີນແຊບຊອຍ ກໍກຳລັງຊິຂຶ້ນແລ້ວ. ບັ້ງໄຟແຂ່ງ ບັ້ງໄຟແຂ່ງ. ອາໂລ ເປັນຈັ່ງໃດເນາະ ຮອດຄົວໂລກເຮືອນແລ້ວບໍ່ເນາະ? ເຊິ່ງຈະເລີດສອງ ໜ່ວຍ 12 ຂຶ້ນໄປແລ້ວ ໜ່ວຍ 12 ໜ່ວຍ 12 ໜ່ວຍ 12 ຂຶ້ນໄປແລ້ວ ໜ່ວຍ 12 ໜ່ວຍ 12 ບ້ານເມືອງພຽງຂຶ້ນໄປແລ້ວເດີ. ອັນນີ້ເປັນແຂ່ງຂັນ ໜ່ວຍ 12 ເມືອງພຽງ ຈາກນະຄອນຫຼວງວຽງຈັນ ແລະ ບັ້ງໄຟຂຶ້ນມາຈາກນະຄອນຫຼວງວຽງຈັນ. ເຊົ້າຈາກນະຄອນຫຼວງວຽງຈັນຮອດເສັດແລ້ວ. ຂາງຂີ້ເຫຍື້ອຢູ່ພຸ້ນລະບໍ່? ເອົາ ລຸກນີ້ເນາະ ລຸກ ອະດີດນາຍບ້ານ ດຽວນີ້ ປະທານເນຍໂຮ ປັດຈຸບັນນີ້ເພິ່ນກໍຍ່າງເລາະໄປເລາະມາຢູ່ນີ້ແຫຼະເນາະ ເພິ່ນວ່າຢ້ານຄົນຫຼົງໜອງປາພຸ້ນເດ້. ຄັນຫຼົງເອົາປາມາກິນນີ້ໄຄເດ້ນີ້ ຫຼົງເຮັດຫາປາຕາຍລະລານີ້ບໍ່ເອົາເດ້ເພິ່ນວ່າ. ອັນສາຍນ້ຳມັກຈັບ ອັນທ່ານປະທານເນຍໂຮມນີ້ຍານໝົດແລ້ວ ເພິ່ນບຸນຈຳຈ້ອງສາຍຕາຢູ່ເນາະ. ກ້ອງວົງຈອນປິດສອງໜ່ວຍມັນຈ້ອງນີ້ນະ. ຜູ້ໃດຂຶ້ນຢຽບນ້ຳມັກຈັບເພິ່ນນັ້ນ ເພິ່ນໝາຍເພິ່ນລະເດີ. ອັນນີ້ມັນແຂ່ງຂັນຫຼືວ່າຈູດບູຊາອີກຕື່ມລະ? ແຂ່ງຂັນບໍ່ເນາະ? ແຂ່ງແນວໃດ? ຈູດບູຊາກັນຫຼາຍແລ້ວເດ້ ດຽວນີ້ເນາະ ກຳລັງຫຼັ່ງໄຫຼກັນເຂົ້າມາ. ບັ້ງໄຟຫຼາຍພາກສ່ວນ ຕາມສະຖິຕິ ບັ້ງໄຟນີ້ແຂ່ງຂັນໃນມື້ນີ້ກວ່າ 100 ກວ່າບັ້ງເນາະ. ບັ້ງໄຟໝື່ນ ບັ້ງທີສອງກຳລັງຊິຂຶ້ນໄປແລ້ວ ຈາກພາກສ່ວນໃດເນາະ ຈາກບໍລິສັດໃດ? ໂທມາເດີ ບັ້ງໄຟໝື່ນ ບັ້ງທີສອງ. ບໍ່ມີກະແຈ ບໍ່ມີກະແຈ ນີ້ສະມີນັກ ສະແມ່ນນັກໂຂນເລີຍ ບໍ່ມີກະແຈ. ອ້າວ ບັ້ງໄຟໝື່ນເຂົານີ້ ບັ້ງທີສອງນີ້ຊິໄປຂົ້ວໂລກໃຕ້. ເປັນຈັ່ງໃດອະລູກ? ພະແດກຫຼາຍນີ້ແຫຼະ ໂອເຄ. ບັ້ງໄຟໝື່ນ ບັ້ງທີສອງ ແມ່ນບັ້ງໄຟຂອງທີມງານ ຜ້າແດງນາງໄອເນາະ ຜ້າແດງນາງໄອ. ຜ້າແດງນາງໄອນີ້ບໍ່ຮູ້ວ່າຊິອົກຫັກຫຼືຊິສົມຫວັງເນາະ. ຕິດຕາມນຳກັນໄປຕອນຕໍ່ໄປເດີ ພໍ່ແມ່ພີ່ນ້ອງເດີ. ລະຫວ່າງຜ້າແດງກັບນາງໄອ ຊິອົກຫັກຫຼືຊິສົມຫວັງ. ຂໍໃຫ້ພໍ່ແມ່ພີ່ນ້ອງພວກເຮົາທີ່ມາຊ່ວຍຊົມຊ່ວຍເຊຍນີ້ ຂໍໃຫ້ສົມຫວັງເນາະ ຂໍໃຫ້ນາຜ້າແດງກັບນາງໄອສົມຫວັງນຳກັນ. ເອົາ ກຽມເຊຍນຳຜ້າແດງນາງໄອເດີ ບັ້ງໄຟໝື່ນ ບັ້ງທີສອງ ຈູດໂດຍທ່ານ ທີມງານຂີ້ເຫຼົ້າ ເພິ່ນຊິຈູດເອງເນາະ. ທີມງານຂີ້ເຫຼົ້າ ທີມງານຂີ້ເຫຼົ້າບັ້ງໄຟນ້ອຍຕິ ຫຼືຈັ່ງໃດ? ບັ້ງໄຟນ້ອຍເນາະ ທີມງານຂີ້ເຫຼົ້າ ຈູດບູຊາເຊັ່ນດຽວກັນ. ຢູ່ຮ້ານນ້ອຍເດີ ອັນເບົານີ້ນະເນາະ ແຕ່ວ່າບັ້ງໄຟໝື່ນຈາກຜ້າແດງນາງໄອນະ ຍັງບໍ່ທັນຈູດເທື່ອ ເພາະວ່າເພິ່ນກຳລັງຕິດຕັ້ງເນາະ. ວັດກາງປາກຂະຍົງເນາະ ມາຈາກບ້ານວັດກາງປາກຂະຍົງ ນະຄອນຫຼວງວຽງຈັນ. ໃນການຈູດບັ້ງໄຟໝື່ນບັ້ງນີ້ ເພິ່ນວ່າເຊີນໃຫ້ກຽດນະ ແມ່ນຂຶ້ນຈູດແມ່ນທ່ານ ຄຳພັນ ຄຳພູບົວ ວ່າການເຈົ້າເມືອງ ແລ້ວກະທ່ານນາຍບ້ານສົມສະຫວັນ ພ້ອມດ້ວຍທ່ານນາຍບ້ານສົມສະຫວັນ ແລະ ນາຍບ້ານເມືອງຊຽງເນາະ ແລ້ວກະພ້ອມດ້ວຍພະອາຈານສົມພອນເນາະ. ຂໍເຊີນເດີ ທ່ານຄຳພັນ ຄຳພູບົວ ວ່າການເຈົ້າເມືອງເມືອງພຽງ ພ້ອມດ້ວຍນາຍບ້ານສົມສະຫວັນ ນາຍບ້ານເມືອງພຽງ ແລະ ພະອາຈານສົມພອນ. ເອົາ ຂະນະນີ້ທາງທີມງານມາຈາກສົມສະຫວັນ ຜູ້ທີ່ກອງເຊີກອງເຊຍ ທີມສຸມກຸດເນາະ ທີມຮັບຂອງໃຄ ຂໍເຊີນເຂົ້າໄປຮ່ວມກັນຖ່າຍຮູບຖ່າຍພາບນຳເນາະ. ເຊີນນາຍບ້ານສົມສະຫວັນ ພ້ອມດ້ວຍນາຍບ້ານເມືອງພຽງ ໄປຄຽງຄູ່ຄຽງໄຫຼ່ຄຽງຂ້າງກັບທ່ານຮອງເຈົ້າເມືອງເນາະ ຖ່າຍຮູບເປັນທີ່ລະລຶກນຳກັນ ທັງພ້ອມດ້ວຍພະອາຈານສົມພອນເນາະ. ກະໄດ້ເນາະ ກະໄດ້ແທ້ໄດ້ວ່າ. ບັ້ງໄຟ ຜູ້ຊ່ວຍຖວາຍວັດ ມາຈາກບ້ານວັດກາງປາກຂະຍຸງເນາະ ເພິ່ນກຳລັງຕິດຕັ້ງສຳເລັດແລ້ວເນາະ. ດຽວນີ້ທາງທ່ານຄຳພັນ ຄຳພູບົວ ພ້ອມດ້ວຍນາຍບ້ານສົມສະຫວັນ ເກັບພາບເນາະ ເພື່ອເປັນທີ່ລະລຶກໄວ້ໃນ ເປັນບັ້ງໄຟໃນປີໜ້າ. ເອົາ ບັນດາທ່ານທີ່ໄດ້ເຕົ້າໂຮມກັນເຂົ້າມາ ເພື່ອຕ້ອງຂຶ້ນບັ້ງໄຟມາແຂ່ງຂັນໃນວັນນີ້ ການແຂ່ງຂັນນັກກິລາ ເຖິງວ່າຈະໄດ້ດີ ໄດ້ຄະແນນດີ ຫຼືວ່າຈະຕົກຫ່າງກະຢ່າ ແຕ່ບັນດາທ່ານຄິດວ່າແນວນັ້ນແນວນີ້ເນາະ ຄິດວ່າເສຍປຽບບໍ່ ຄິດວ່າອາບາຍຂາຍໜ້າ ໄດ້ລາງວັນແລ້ວບໍ່ຢາກໄປ ກໍບໍ່ໃຫ້ຮັບຢູ່ເນາະ. ປີໜ້າກໍຫວັງວ່າ ແລະ ຕໍ່ໆໄປນະ ຈະໃຫ້ຮ່ວມເນາະ ນຳພວກເຮົາເນາະ. ຂຶ້ນໄປແລ້ວ ຜ້າແດງນາງໄອ ຂຶ້ນໄປແລ້ວ. ໂອ້ ຂ້ອຍໃຫຍ່ເນາະ. ອັນນີ້ບ່າວເສິກກໍຊິໄດ້ກັບກັນພີ່ນ້ອງ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງວິຖີຊາວບ້ານ. ນີ້ຄືບັນຍາກາດບຸນບັ້ງໄຟເມືອງພຽງ ແຂວງໄຊຍະບູລີພີ່ນ້ອງ. ສຳລັບຄລິບນີ້ ອັນນີ້ຈະໝົດພຽງເທົ່ານີ້ເນາະ. ຝາກພີ່ນ້ອງກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງວິຖີຊາວບ້ານ. ສຳລັບຄລິບນີ້ ສະບາຍດີ.